ໂອເຄເນາະ ເຈົ້າ ສະບາຍດີເນາະ. ດຽວນີ້ກໍຄ່ອນຂ້າງຈະເດິກເນາະ 12 ໂມງລະ. ດຽວນີ້ກໍຊິມາແນະນຳວິທີການໃຊ້ງານຂອງໂປຣແກຣມບັນທຶກຂ່າວປະຈຳວັນໂຕນີ້ເນາະ. ໂຕນີ້ ໂປຣແກຣມໂຕນີ້ຂ້າພະເຈົ້າຂຽນມາກະຄ່ອນຂ້າງຈະໃຊ້ເວລາບໍ່ຫຼາຍເນາະ ປະມານ 30 ມື້ ຫຼືວ່າເດືອນໜຶ່ງນີ້ແຫຼະ. ກະບໍ່ໄດ້ຂຽນທຸກໆມື້ດອກເນາະ ມັນກະໃຊ້ເວລາວ່າງໆຫັ້ນແຫຼະ. ກະໂປຣແກຣມໂຕນີ້ກະໄດ້ໃຊ້ງານດົນເຕີບ ກະຈະຮອດປີລະເນາະ ຄ່ອນຂ້າງຈະຮອດປີ ກະໃຊ້ງານທຸກມື້ຫັ້ນແຫຼະ. ໂຕນີ້ກະສາມາດໃຊ້ງານໄດ້ຫຼາຍໆເຄື່ອງພ້ອມໆກັນເນາະ ຄືຍົກຕົວຢ່າງ ຂ້າພະເຈົ້າເອົາມາພຣີເຊັນນີ້ ກໍໃຊ້ງານຈາກ ດຶງຂໍ້ມູນມາຈາກຂໍ້ມູນຈາກຄອມເຊີເວີເນາະ ຄອມເຊີເວີ ຄອມຖານຂໍ້ມູນຂອງມັນ ຍົກຕົວຢ່າງເນາະ. ໂຕນີ້ທຸກໆຄົນສາມາດມາໃຊ້ງານໄດ້ເນາະ ແຕ່ວ່າຕ້ອງຢູ່ໃນວົງແລນດຽວກັນເທົ່ານັ້ນ. ຍ້ອນຫຍັງຈຶ່ງຢູ່ໃນວົງແລນດຽວກັນ? ຍ້ອນວ່າຄວາມປອດໄພຂອງມັນ ຂ້າພະເຈົ້າຍັງບໍ່ໄດ້ອັບເກຣດຄວາມປອດໄພ ຍັງບໍ່ທັນມີ. ໂຕນີ້ຖ້າຫາກວ່າຢາກໃຫ້ມັນມີຄວາມປອດໄພ ເຮົາຈະຕ້ອງໄດ້ເຮັດລະບົບລັອກອິນ. ໃນລະບົບລັອກອິນນັ້ນຈະຕ້ອງມີສະຖານະຂອງຢູເຊີ ຂອງຜູ້ໃຊ້ງານ ຍົກຕົວຢ່າງເປັນແອດມິນ ຫຼືວ່າເປັນຢູເຊີທົ່ວໄປຈັ່ງຊີ້ເນາະ. ແອດມິນແນວໃດ? ແອດມິນກໍຄືຫົວໜ້າບໍ ຫຼືວ່າເປັນສະຖານະເປັນແນວໃດ? ເປັນຫົວໜ້າ ເປັນພະນັກງານທົ່ວໄປ. ສົມມຸດວ່າເປັນຫົວໜ້າ ລັອກອິນໄປກໍສາມາດແກ້ໄຂຂໍ້ມູນໄດ້ ລົບແກ້ໄຂໄດ້. ສະເພາະຢູເຊີປົກກະຕິທົ່ວໄປ ນັກຂ່າວທົ່ວໄປກໍບໍ່ສາມາດລົບ ມີແຕ່ບັນທຶກຂໍ້ມູນ ແລ້ວກໍເບິ່ງລາຍການຂໍ້ມູນເທົ່ານັ້ນເນາະ. ໂຕນີ້ໃຊ້ໃນວົງແລນດຽວກັນເທົ່ານັ້ນ ກໍຄືຢູ່ໃນວົງແລນນັ້ນແຫຼະ. ຂ້າພະເຈົ້າບໍ່ໄດ້ອັບຂຶ້ນເຊີເວີເນາະ. ໂຕນີ້ກໍເຮົາເຮັດມາເພື່ອເອົາໃຈຄົນອື່ນ. ເຮົາຈະເຮັດລະບົບລັອກອິນ ກໍຕ້ອງຄຳນຶງເຖິງຄົນອື່ນວ່າມັນລຳບາກ ມັນຫຍຸ້ງຍາກສ່ຳໃດ ມັນຫຍຸ້ງຍາກເນາະ. ເພາະວ່າທຸກໆຄົນສາມາດເຂົ້າໄປໃຊ້ງານໃນລະບົບນີ້ ໃຊ້ງານລະບົບນີ້ໄດ້. ທຸກຄົນສາມາດນຳໃຊ້ໄດ້ ກໍຄືເຮົາບໍ່ຈຳເປັນຕ້ອງເຮັດລະບົບລັອກອິນກໍໄດ້ ແຕ່ຕ້ອງໃຫ້ມັນໃຊ້ໃນວົງແລນ ບໍ່ໃຫ້ມັນອອກຈາກວົງເນາະ. ເພື່ອ ຍ້ອນຫຍັງ? ຍ້ອນວ່າບໍ່ຢາກໃຫ້ຄົນອື່ນມາກວນຂໍ້ມູນ ນອກຈາກຄົນທີ່ຢູ່ໃນອົງກອນເທົ່ານັ້ນ. ໂຕນີ້ ຖ້າຫາກວ່າເຮົາຈະເຮັດລະບົບລັອກອິນກໍໄດ້ ແຕ່ແລ້ວແຕ່ຄົນມັກ. ສົມມຸດວ່າ ລະບົບໂຕນີ້ ເຮົາທຸກຄົນຢູ່ໃນອົງກອນນີ້ສາມາດເຂົ້າໄປໃຊ້ງານໄດ້ ບໍ່ຕ້ອງຫຍຸ້ງຍາກແມ່ນຫຍັງກໍໄດ້ ໂອເຄ ເຂົ້າໃຈ. ເຮົາກໍເລີຍເຮັດໂຕນີ້ອອກມາ. ໂຕນີ້ມັນງ່າຍບ່ອນໃດ? ມັນສະດວກສະບາຍບ່ອນໃດ? ລະບົບໂຕນີ້ສະດວກສະບາຍ ຄືເຮົາບໍ່ຈຳເປັນຕ້ອງໄດ້ຈົດບັນທຶກຄືແຕ່ກ່ອນແລ້ວ. ເຮົາບໍ່ຕ້ອງ ເວລາທີ່ເຮົາສະຫຼຸບຂໍ້ມູນ ເຮົາບໍ່ຕ້ອງໄປເປີດໜ້າປຶ້ມ ເປີດອີ່ຫຍັງຕ່າງໆເນາະ. ໂປຣແກຣມໂຕນີ້ມັນຈະສາມາດເຮັດໃຫ້ເຮົາໄດ້. ຫຼັກໆຂອງມັນຄືບັນທຶກຂໍ້ມູນ ແລ້ວກະລາຍງານຂໍ້ມູນຈັ່ງຊີ້ ແລ້ວກະສະຫຼຸບຂໍ້ມູນໃຫ້ເຮົາເນາະ. ໂຕນີ້ກໍບໍ່ໄດ້ຍາກ. ໂຕນີ້ມັນສາມາດປຣິ້ນຂໍ້ມູນອອກມາໄດ້ ແລ້ວກະດາວໂຫຼດຂໍ້ມູນເປັນໄຟລ໌ມາໄດ້ເນາະ. ສຳລັບໂຕເທິງນີ້ ໂຕເທິງ ໂຕໜ້າບານີ້ຈະເປັນໂຕ ຈະມີຊື່ຂອງລະບົບ ແລ້ວກະວັນທີປັດຈຸບັນ ແລ້ວກະທາງໜ້ານີ້ກໍຈະເປັນ ຖັດມາກໍຈະເປັນຄົ້ນຫາໂຕທີ່ເຮົາຈະສະຫຼຸບຫັ້ນແຫຼະ. ສົມມຸດວ່າເດືອນນີ້ ເດືອນ 12 ນີ້ ເຮົາຈະສະຫຼຸບ ເຮົາກໍກົດໃສ່ເດືອນ 12 ແລ້ວກໍກົດຄົ້ນຫາ ມັນຈະສະຫຼຸບໃຫ້ ສະຫຼຸບສະເພາະເດືອນ 12. ໂຕໜ້າຫຼັກນີ້ ໜ້າຫຼັກກໍຄືໜ້າໂຕນີ້ ແດັຊບອດນີ້ ເຫັນບໍ່? ດຽວນີ້ມັນ 12 ໂມງ ມັນບໍ່ເຫັນແລ້ວ ເຫັນບໍ່? ເມື່ອກີ້ມັນຍັງເຫັນຢູ່. ດຽວນີ້ມັນ 00 ເພາະ 12 ໂມງ ມັນກາຍເວລາຂອງມື້ປັດຈຸບັນເນາະ. ທຸກຢ່າງເປັນສູນ. ຍ້ອນຫຍັງເປັນສູນ? ຍ້ອນວ່າດຽວນີ້ມັນເປັນເວລາ 12 ໂມງຂອງມື້ໃໝ່ແລ້ວ. ໂຕທີ່ມາເມື່ອກີ້ເປັນຂອງວັນທີ 20 ເຫັນບໍ່? ເຂົ້າໃຈບໍ່? ດຽວນີ້ມັນຈະເຂົ້າເປັນວັນທີ 21 ແລ້ວ ມັນກໍເລີຍບໍ່ເຫັນເນາະ. ນີ້ຕ້ອງເຂົ້າໃຈ. ມັນຈະເປັນແທັບເຄື່ອງມືສະຫຼຸບຂ່າວປະຈຳວັນທີ 20 ເນາະ ແຕ່ດຽວນີ້ມັນເປັນ 12 ໂມງ ຄືມັນຈະເຂົ້າວັນທີ 21 ຂອງມື້ອື່ນ ມັນກໍເລີຍບໍ່ເຫັນ. ໂຕນີ້ ໂຕໜ້າຫຼັກນີ້ມັນກໍຈະມີ ໂຕນີ້ກໍຈະເປັນແທັບເຄື່ອງມືປະຈຳວັນ. ເອົາຂ່າວສ່ຳໃດ ເຮົາເຮັດວຽກມາເທົ່າໃດ ເຮົາຕ້ອງບັນທຶກໄປ ມັນຈະລາຍງານຢູ່ນີ້. ໂຊວ່າເຮົາຮັບຂ່າວຈາກເມືອງເດ້ ເທົ່າໃດເທົ່າໃດ ມັນກໍຈະໂຊຢູ່ໃນນີ້ ມື້ນີ້ເທົ່າໃດ ສະເພາະມື້ນີ້ເນາະ ຕົວນີ້ເນາະ ລະລາຍການທັງໝົດໃນມື້ນີ້ມີເທົ່າໃດ ມັນກໍຈະໂຊຢູ່ນີ້ ມັນກໍຈະບວກນຳເອົາທຸກໆອັນນີ້ບວກ ແລ້ວກໍມາໂຊຢູ່ໃນນີ້ ດຽວນີ້ທຸກຢ່າງເປັນສູນ ສະແດງວ່າເປັນສູນ. ຕົວລຸ່ມນີ້ກໍຄືຂໍ້ມູນໃນລະບົບທັງໝົດທັງມວນທີ່ເຮົາມີ ຂໍ້ມູນໃນລະບົບກໍຄືຂໍ້ມູນທັງໝົດທີ່ເຮົາເລີ່ມເຮັດວຽກ ເລີ່ມເອົາລະບົບເຂົ້າໄປເຮັດວຽກ ເລີ່ມຕັ້ງແຕ່ວັນທີ 1 ເດືອນ 10 2020 ສະແດງວ່າລະບົບຕົວນີ້ເຮັດວຽກມາໄດ້ປີກັບ 2 ເດືອນ. ຂໍ້ມູນໃນລະບົບທັງໝົດມີ 2987 ຂ່າວ ເຮົາສາມາດເບິ່ງແຕ່ລະໜ້າ ແຕ່ລະໜ້າໄດ້ເນາະ. ນີ້ ຕົວລຸ່ມນີ້ ເຫັນບໍ່? ຕົວລຸ່ມນີ້ກໍຈະເປັນແທັບເຄື່ອງມືສະຫຼຸບຂ່າວປະຈຳເດືອນ 12 ເດືອນ 12 ແຕ່ບໍ່ໄດ້ໝົດເດືອນເທື່ອ ປັດຈຸບັນນີ້ເປັນວັນທີ 20 ເນາະ ຮອດວັນທີ 20 ນີ້ ຂ່າວເຟສບຸກມີເທົ່າໃດ? ຂ່າວມີເດຍມີເທົ່າໃດ? ສົ່ງຂ່າວແຫ່ງຊາດມີ 18 ຮັບຂ່າວເມືອງຕົ້ນເຜິ້ງມີສາມ ຮັບຂ່າວເມືອງປາກທາມີຫ້າ ຮັບຂ່າວເມືອງຜາອຸດົມມີແປດ ຮັບຂ່າວເມືອງເມິງມີເກົ້າ ຮັບຂ່າວແຂວງຫຼວງນ້ຳທາ 16 ຂ່າວເຫດການ 22 ເນາະ ທັງໝົດໃນເດືອນນີ້ລວມກັນເປັນ 149 ເນາະ. ຕົວນີ້ກໍຄືເຮົາເປັນແຂວງຊີ້ນະ ເຮົາຈະຕ້ອງໄດ້ບັນທຶກຂໍ້ມູນທີ່ເຮົາໄດ້ຮັບ ຫຼືວ່າເຮົາໄດ້ສົ່ງ ຫຼືວ່າເຮົາໄດ້ໄປເອົາທຸກໆຢ່າງ ເພື່ອເຮົາຈະສະຫຼຸບລາຍງານໃຫ້ຫົວໜ້າເນາະ ມັນກໍຈະໄດ້ຂໍ້ມູນເປະໆໃຫ້ເຮົາ ເຮົາຈະບໍ່ຈຳເປັນຕ້ອງໄດ້ເປີດປຶ້ມອີກແລ້ວ ເຮົາມີແຕ່ເຮົາມາສະຫຼຸບແລ້ວກໍປິ່ນລາຍງານໃຫ້ຫົວໜ້າ ຈົບ ງ່າຍໆ. ໂຕຖັດມາກໍຈະເປັນໂຕເລື່ອງຂອງເນບາ ໂຕນີ້ມັນກໍຈະມີປະກອບມີພວກນີ້ເນາະ ຈະອະທິບາຍໄປພ້ອມເລີຍ. ໂຕທີໜຶ່ງກໍຈະເປັນບັນທຶກຂ່າວ ບັນທຶກຂ່າວໃດໆ ກໍຄືບັນທຶກຂ່າວກໍຄືເຮົາໄດ້ໄປເອົາຂ່າວ ຫຼືວ່າໄດ້ໄປເອົາ ໄດ້ໄປລົງເຮັດວຽກ ເກັບກຳຂໍ້ມູນມາທຸກຢ່າງ ເຮົາຕັດຕໍ່ມີທຸກຢ່າງລຽບຮ້ອຍ ວຽກຂອງເຮົາລຽບຮ້ອຍ ເຮົາສາມາດບັນທຶກໄປ ຫຼືວ່າເຮົາຮັບຂ່າວຈາກເມືອງອື່ນບໍ່ ເມືອງໃດບໍ່. ດຽວນີ້ເປັນວັນທີ 21 ແລ້ວແມ່ນບໍ່? ວັນທີ 21 ເຮົາກົດເປັນວັນທີ 21 ເນາະ. ສົມມຸດວ່າເຮົາເອົາຂ່າວເປັນ ເອົາຂ່າວຢູ່ໃສ ສົມມຸດວ່າຍົກຕົວຢ່າງວ່າຮັບຂ່າວເມືອງເມິງເນາະ ອັນນີ້ຈະເປັນປະເພດຂ່າວ ເລື່ອງປະເພດຂ່າວ ປະເພດຂ່າວ ຮັບຂ່າວເມືອງເມິງບໍ່ ຮັບຂ່າວ ຂ່າວທີ່ເຂົາສົ່ງມາເປັນຂ່າວຫຍັງ ຫົວຂໍ້ຂ່າວເປັນຂ່າວຫຍັງ ເຮົາກໍໃສ່ປົກກະຕິເນາະ. ແລ້ວກໍເລືອກພະນັກງານ ກໍຄືຍົກຕົວຢ່າງວ່າຂ້າພະເຈົ້າເປັນຜູ້ຮັບ ຂ້າພະເຈົ້າກໍໃສ່ຊື່ຂ້າພະເຈົ້າ ແລ້ວກໍໃສ່ຫົວຂໍ້ຂ່າວໃຫ້ລະອຽດປົກກະຕິ ແລ້ວກໍບັນທຶກ. ດຽວນີ້ຂ້າພະເຈົ້າບໍ່ໃສ່ຫົວຂໍ້ຂ່າວ ມັນກໍເລີຍບອກໃຫ້ໃສ່ຂໍ້ມູນໃຫ້ຄົບຖ້ວນ. ຕົວນີ້ກໍຈະເປັນການປ້ອງກັນໃຫ້ລະບົບຂອງເຮົາວ່າ ເຮົາໄດ້ເຮັດຂໍ້ມູນ ປ້ອນຂໍ້ມູນທຸກຢ່າງຄົບບໍ່ ຕົວນີ້ເນາະ. ຕົວນີ້ກໍສາມາດແກ້ໄຂຂໍ້ມູນມີຫຍັງໄດ້ປົກກະຕິເນາະ. ສົມມຸດວ່າຕົວນີ້ຜິດ ຕົວນີ້ມັນຜິດ ມັນຜິດຂໍ້ມູນ ຕົວນີ້ ຂ່າວຕົວນີ້ມັນຜິດ ແກ້ໄຂ ຫຼືວ່າເຮົາໃສ່ປະເພດຜິດ ປ່ຽນເປັນອັນນີ້ ເຟສບຸກ ເຮົາກໍບັນທຶກຂໍ້ມູນໄດ້. ຕົວນີ້ກໍຈະບໍ່ສາມາດລົບ ຂ້າພະເຈົ້າບໍ່ໃຫ້ມັນລົບຢູ່ໃນນີ້ໄດ້ ຄືຖ້າຫາກວ່າຈະລົບຕ້ອງບອກຂ້າພະເຈົ້າ ຂ້າພະເຈົ້າຊິໄປລົບຢູ່ໃນຖານຂໍ້ມູນເລີຍເນາະ. ນີ້ເພື່ອຫຍັງ? ເພື່ອວ່າເວລາທີ່ເຮົາສະຫຼຸບ ບາງຄົນບໍ່ຮູ້ເນາະ ຈະມາລົບທີ່ ເພື່ອທີ່ເຮົາ ເວລາທີ່ເຮົາຈະສະຫຼຸບຂ່າວ ມັນກໍຈະໄດ້ຂໍ້ມູນທີ່ບໍ່ຈິງ ຂໍ້ມູນທີ່ເທັດນະ ຄວາມໝາຍ. ຢູ່ໃນຕາລາງນີ້ມັນຈະມີວັນທີ ເດືອນ ປີ ຂອງເວລາບັນທຶກປັດຈຸບັນ ລາຍການຂ່າວມີຂ່າວຫຍັງແດ່ ມີຂ່າວຫຍັງແດ່ເນາະ ແລ້ວກໍປະເພດມີເປັນປະເພດຂ່າວແນວໃດ ປະເພດຂ່າວເອົາລົງເຟສບຸກບໍ່ ຫຼືວ່າຮັບຂ່າວຈາກເມືອງອື່ນບໍ່ ຫຼືວ່າອັນນີ້ ແລ້ວກໍຜູ້ອອກຂ່າວແມ່ນໃຜ ເປັນຜູ້ຮັບ ຜູ້ອອກນັ້ນແຫຼະ ຜູ້ທີ່ດຳເນີນວຽກນັ້ນມີໃຜ ເປັນລາຍຊື່ຂອງຜູ້ນັ້ນເນາະ ເປັນລາຍຊື່ຂອງຜູ້ທີ່ມາບັນທຶກຂໍ້ມູນຂອງຕົວເອງ. ເທົ່ານັ້ນ ຕົວນີ້ກໍຈະສາມາດ ເວລາທີ່ເຮົາມາສະຫຼຸບລາຍງານ ເຮົາກໍສາມາດເປັນຜູ້ທີ່ ເຮົາກໍສາມາດໄດ້ເງິນ ຄ່ານ້ຳມັນ ຄ່າຫຍັງຈາກຕົວນີ້. ຖ້າຫາກວ່າເຮົາບໍ່ບັນທຶກຕົວນີ້ ເຮົາກໍຈະບໍ່ໄດ້ນະ. ທຸກຄົນຕ້ອງເປັນເຈົ້າການນຳກັນ ຕົວນີ້ເນາະ. ຕໍ່ມາກໍຄືບັນທຶກຂ່າວບໍ່ແກ້ວວັນນີ້. ບັນທຶກຂ່າວບໍ່ແກ້ວວັນນີ້ແນວໃດ? ກໍຄືຂ່າວບໍ່ແກ້ວປະຈຳອາທິດນັ້ນແຫຼະ. ຍົກຕົວຢ່າງວ່າອາທິດນີ້ເຮົາມີຂ່າວເດັ່ນຕົວນີ້ ຕົວນີ້ ເຮົາຈະບັນທຶກມື້ນີ້ ເຮົາເຮັດອອກມາ ອອກເທບມື້ນີ້ ເປັນເທບຂອງວັນທີ 12 ເດືອນ 12 ວັນທີ 21 ນີ້ນະ ວັນທີ 21 ແລ້ວມາເຮົາຈຳນວນຂ່າວຕົວນີ້ ເຮົາຕ້ອງໃສ່ເປັນຕົວເລກເນາະ. ເຂົາຂຽນວ່າ ລະບົບມັນບອກວ່າ ການປ້ອນຂໍ້ມູນໃໝ່ໜ້ານີ້ ທ່ານຕ້ອງປ້ອນຂໍ້ມູນໃຫ້ຄົບຖ້ວນ ແລະ ເປັນຂໍ້ມູນຈິງເທົ່ານັ້ນ ເພື່ອຄວາມສະດວກຂອງພະນັກງານໝົດທຸກຄົນ. ຕົວນີ້ເຮົາຈະຕ້ອງ ຈຳນວນຂ່າວໃຫ້ໃສ່ເປັນຕົວເລກ, ຍົກຕົວຢ່າງວ່າຂ່າວອາທິດນີ້ເຮົາມີຂ່າວເດັ່ນຫ້າຂ່າວ. ຖັດໄປ ກົດຖັດໄປ. ຖ້າວ່າເຮົາບໍ່ໃສ່ ເຮົາກໍຈະກົດຖັດໄປບໍ່ໄດ້ ຈັ່ງຊີ້ເນາະ. ຍົກຕົວຢ່າງວ່າໃສ່ຫ້າຂ່າວ ກົດຖັດໄປ ໄວ້ໃສ່ຈຳນວນແຜນເນາະ ເພາະວ່າຂ່າວບໍ່ແກ້ວມັນຈະມີຂ່າວກັບແຜນ ຈັ່ງຊີ້ເນາະ. ຕອນນີ້ເຮົາກໍຈະໃສ່ຈຳນວນແຜນ ເຮົາກໍສົມມຸດວ່າຫົກແຜນ ເຮົາກໍໃສ່ ແລ້ວກໍຢືນຢັນ. ເວລາຢືນຢັນປຸບ ມັນກໍຈະເຂົ້າໄປໃນຖານຂໍ້ມູນ ແລ້ວກໍຈະມາໂຊອີກເທື່ອໜຶ່ງເນາະ. ນີ້ຂ້າພະເຈົ້າຈະບໍ່ຂໍຢືນຢັນ ເພາະວ່າບໍ່ຢາກເຂົ້າໄປລົບເອງວ່າມັນຫຼາຍເນາະ. ທີນີ້ຕໍ່ມາກໍຄືເບິ່ງລາຍການປະຈຳວັນເນາະ. ເບິ່ງລາຍການປະຈຳວັນ ຍົກຕົວຢ່າງວ່າຂ່າວເຟສບຸກເນາະ ຫຼືວ່າຮັບຂ່າວເຟສບຸກຈັ່ງຊີ້ເນາະ. ຂ່າວເຟສບຸກທັງໝົດທັງມວນໃນລະບົບຂ່າວເຟສບຸກນີ້ ມັນຈະມີຢູ່ 1000 ເນາະ 1000. ແຕ່ເຮົາຢາກຮູ້ວ່າມື້ວັນທີ 20 ນີ້ ເຮົາມີຈັກຂ່າວ ເຮົາກໍໃສ່ວ່າ 20.12.2021 ໂອເຄ ມີສາມເນາະ ມີສາມຂ່າວເນາະ ມີສາມຂ່າວ. ນີ້ກໍຈະເປັນຂໍ້ມູນທີ່ເຮົາບັນທຶກຈາກບັນທຶກຂ່າວເນາະ ມັນກໍຈະມາຢູ່ນີ້. ນີ້ກໍບໍ່ໄດ້ຍາກເນາະ ມັນຈະມີປະເພດຂອງແຕ່ລະປະເພດ. ສົມມຸດຂ່າວເມືອງນີ້ມີເທົ່າໃດ ມີເທົ່າໃດ ເຮົາກໍສາມາດໃສ່ ສົມມຸດວ່າເອົາວັນທີ 20 12 2021 ມີແຕ່ໜຶ່ງຂ່າວເນາະ ຮັບມາແຕ່ໜຶ່ງ. ເປັນຜູ້ຮັບແມ່ນໃຜ? ຄຳເພັງ ຮັບຂ່າວເມືອງ ປະຈຳວັນທີ ອັນນີ້ເພິ່ນສົ່ງມາມີແຕ່ໜຶ່ງ ຈັ່ງຊີ້ເນາະ ຍົກຕົວຢ່າງ. ຕໍ່ມາກໍຈະເປັນລາຍການບໍ່ແກ້ວວັນນີ້ ກໍຄືລາຍການທີ່ເຮົາບັນທຶກມື້ກີ້ເນາະ ມັນຈະມາໂຊຢູ່ໃນລາຍການບໍ່ແກ້ວວັນນີ້ເນາະ. ລາຍການທັງໝົດ ກົດເຂົ້າໄປເບິ່ງເນາະ ລາຍການທັງໝົດທັງມວນຢູ່ນີ້ເຮົາມີຢູ່ເທົ່າໃດ? ຢູ່ 30 ນະ ຈະບອກວ່າຢູ່ 30 ຢູ່ນີ້ກໍໄດ້ນະ ລວມລາຍການທັງໝົດນະ 30. ໃນປະຈຳອາທິດນີ້ເຮົາຍັງບໍ່ມີຈັກລາຍການ ປະຈຳອາທິດນີ້ບໍ່ມີຈັກລາຍການ ກໍເລີຍບໍ່ໂຊ ເພາະມັນເລີ່ມແຕ່ ມັນກໍເປັນວັນຈັນເດ້ ຍັງບໍ່ໄດ້ບັນທຶກ ມັນກໍຍັງບໍ່ໂຊວ່າມີຈັກເທບ ມີເທົ່າໃດເນາະ. ຕົວນີ້ຕໍ່ມາກໍຄືຈັດການ ຈັດການແນວໃດ? ຈັດການກໍຄືຈັດການ ມັນຈະມີຈັດການປະເພດຂ່າວ ຈັດການພະນັກງານ. ຈັດການປະເພດຂ່າວແນວໃດ? ກໍຄືຂ່າວໃນອົງກອນ ຫຼືວ່າແມ່ນຫຍັງໃນອົງກອນເຮົານະ. ສົມມຸດຍົກຕົວຢ່າງວ່າເມືອງນະ ມັນມີຂ່າວໃດແດ່? ຮັບຂ່າວແຂວງບໍ ຫຼືວ່າຮັບຂ່າວຈາກ ປກສ ຫຼືວ່າມີຫຍັງຕ່າງໆນະ ເຮົາກໍຈະໄດ້ບັນທຶກເປັນປະເພດຂອງມັນ. ເວລາທີ່ເຮົາບັນທຶກປະເພດ ມັນຈະມາໂຊຢູ່ໃສ? ມັນຈະມາໂຊບ່ອນທີ່ເຮົາບັນທຶກຂ່າວນີ້. ເວລາທີ່ເຮົາບັນທຶກຂ່າວນີ້ ປະເພດຂ່າວທີ່ເຮົາເອົາມາ ມັນກໍຈະໂຊຢູ່ນີ້ ມັນຈະງ່າຍເຮົາເນາະ. ເຮົາຈັດການບາດດຽວ ມັນກໍຈະໃສ່ຫຼາຍໆບ່ອນ ຈັ່ງຊີ້ເນາະ. ຍົກຕົວຢ່າງຕົວນີ້ ນີ້ເຂົາສາມາດລົບແກ້ໄຂໄດ້ປົກກະຕິ ສາມາດລົບແກ້ໄຂໄດ້ ແຕ່ສາມາດແກ້ໄຂ ແຕ່ບໍ່ສາມາດລົບໄດ້. ຍ້ອນຫຍັງ? ຍ້ອນວ່າຂ້າພະເຈົ້າບໍ່ໃຫ້ລົບ ບໍ່ອະນຸຍາດໃຫ້ລົບ. ເພາະວ່າຫຍັງ? ເພາະວ່າຖ້າຫາກວ່າເຮົາລົບປະເພດຕົວນີ້ ເວລາທີ່ເຮົາຈະບັນທຶກຂໍ້ມູນ ມັນຈະບໍ່ເຫັນປະເພດຕົວນີ້. ຖ້າຫາກວ່າເຮົາບໍ່ຕ້ອງການ ເຮົາກໍພຽງແຕ່ປ່ຽນຊື່. ຖ້າຫາກວ່າເຮົາລົບນີ້ ເຮົາສາມາດສະຫຼຸບລາຍງານຕົວຈິງຈັ່ງຊີ້ ມັນກໍຈະບໍ່ຖືກລະ ມັນກໍຈະບໍ່ແມ່ນຂໍ້ມູນຈິງ ເພາະວ່າ ID ຂອງລະຫັດຕົວນີ້ ມັນບໍ່ຢູ່ລະ ມັນບໍ່ເປັນຂໍ້ມູນຈິງເນາະ ຕົວນີ້. ຕໍ່ມາກໍຈະເປັນພະນັກງານເນາະ. ພະນັກງານນີ້ ພະນັກງານແນວໃດ? ຕົວນີ້ເຮົາຈະຕ້ອງໄດ້ປັບປຸງຕົວນີ້. ພະນັກງານກໍຄືໃນອົງກອນເຮົາມີພະນັກງານຈັກຄົນ ຊື່ຫຍັງ ໜ້າທີ່ຮັບຜິດຊອບແນວໃດເນາະ. ຕົວນີ້ມັນກໍຊິມີຊື່ພະນັກງານ ຜິດນີ້ຄື ດຽວແກ້ໄຂເນາະ. ແລ້ວກໍໜ້າທີ່ ໜ້າວຽກເປັນຫຍັງ? ເປັນນັກຂ່າວເນາະ ເປັນຫຍັງ? ເປັນນັກຂ່າວ ເປັນຫົວໜ້າ ເປັນຫຍັງ? ເຮົາກໍໃສ່ຕາມຄວາມເປັນຈິງນີ້ເນາະ. ໜ້າທີ່ຮັບຜິດຊອບນີ້ ຄືຂ້າພະເຈົ້າເປັນອາສາສະໝັກເນາະ. ເຮົາໃສ່ເວລາທີ່ເຮົາພັດທະນາຕໍ່ໄປ ເຮົາຈະອັບເດດລະບົບຕໍ່ໄປນີ້ ເຮົາຈະຕ້ອງໄດ້ມີການລະບົບການໄປເຮັດວຽກຂອງຜູ້ນີ້ ຜູ້ນີ້ສາມາດ ມັນ ໃນອາທິດນີ້ເຮັດຫຍັງແດ່ ໃນເດືອນນີ້ ໃນປີນີ້ເຮັດຫຍັງ ສະຫຼຸບເຮັດຫຍັງສຳເລັດໄປ ເຮົາສາມາດຄົ້ນຫາຕາມນີ້ ມັນຈະດຶງຂໍ້ມູນ ID ຕົວນີ້ໄປເຊື່ອມໂຍງກັບຂໍ້ມູນວຽກຂອງເຮົາເນາະ. ຕົວທີ່ເຮົາຕ້ອງປັບປຸງໃນໜ້ານີ້ກໍຄື QR code. QR code ຕົວນີ້ເຮົາຈະໃຊ້ໄວ້ເຮັດຫຍັງ? QR code ກໍຄືເຮົາຈະຕ້ອງໄດ້ໃຊ້ປັບປຸງແກ້ໄຂ ກໍຄືຄິດວ່າມັນຈະຕ້ອງຈຳເປັນຕ້ອງໄດ້ໃຊ້ໃນຕໍ່ໜ້າ. ກໍຄືເຮົາຈະໃຊ້ເພື່ອອ້າງອີງເວລາເຂົ້າອອກຂອງພະນັກງານເນາະ. ຍົກຕົວຢ່າງວ່າທ້າວມອນນີ້ມີ QR code ອັນໜຶ່ງ ແລ້ວພິມອອກມາ QR code ຕົວນັ້ນອອກມາຕິດຢູ່ໃນບັດນັກຂ່າວ ມີຫຍັງຕ່າງໆ. ເວລາທີ່ມາວຽກກໍສາມາດເອົາ QR code ຂອງຕົວເອງແປະໃສ່ເຄື່ອງອ່ານ QR code ແລ້ວເຄື່ອງອ່ານຕົວນັ້ນກໍຈະສາມາດບັນທຶກຂໍ້ມູນທີ່ລະຫັດຂອງທ້າວມອນນີ້ລົງໃນລະບົບ ວ່າໃນນັ້ນມັນຈະມີຊື່ ມີຫຍັງຕ່າງໆເນາະ ແລ້ວກໍຈະມີເວລາເຂົ້າເວລາອອກເນາະ. ເວລາທີ່ເຮົາມາບັນທຶກເງິນນອກໂມງ ຫຼືວ່າເງິນເກີນເວລາ ເຮົາຈະໄດ້ຂໍ້ມູນຕາມທີ່ເຮົາເຮັດວຽກເປະໆເນາະ. ສົມມຸດວ່າເຮົາເກີນເວລາ ສົມມຸດວ່າເຮັດວຽກມາ ປົກກະຕິເລີກວຽກ 4 ໂມງເຄິ່ງ ເຮົາເຮັດວຽກເກີນເວລາມາ 6 ໂມງ 7 ໂມງ ເວລາເຮົາອອກວຽກ ເຮົາສາມາດເອົາ QR code ມາແປະ ແປະແລ້ວມັນຈະບັນທຶກຂໍ້ມູນຈິງ. ຕົວນີ້ກໍຈະເປັນຕົວທີ່ເຮົາຈະຕ້ອງໄດ້ປັບປຸງແກ້ໄຂຕໍ່ໜ້າ. ຕົວນີ້ເຮົາກໍສາມາດແກ້ໄຂໄດ້ປົກກະຕິຄືກັນ. ຕໍ່ມາກໍຄືຕົວແຕ່ງຄົນເອົາຂ່າວນີ້ ແຕ່ງຄົນເອົາຂ່າວແນວໃດ? ແຕ່ງຄົນເອົາຂ່າວກໍຄື ຕົວນີ້ມັນຈະມີພະນັກງານເນາະ ຈະມີພະນັກງານທີ່ຄອຍແຕ່ງເຮົາຢູ່ແລ້ວ. ຕົວນີ້ເຮົາບໍ່ຈຳເປັນແທ້ໆ ເຮົາບໍ່ຕ້ອງກວນ ເຮົາບໍ່ຕ້ອງໄປແຕ່ງເນາະ ເພາະວ່າເຮົາບໍ່ມີໜ້າທີ່ທີ່ຈະແຕ່ງ. ອັນນີ້ຈະເປັນໜ້າທີ່ຂອງຫົວໜ້າເນາະ ແຕ່ເຮົາຈະມີໜ້າທີ່ພຽງແຕ່ອັບເດດເທົ່ານັ້ນ. ຍົກຕົວຢ່າງເນາະ ມື້ວັນທີ 21 ມື້ອື່ນນີ້ ມື້ນີ້ມີໃຜໃດຈະໄປເອົາຂ່າວມື້ອື່ນ 8 ໂມງເຊົ້າ ສົມມຸດຕົວຢ່າງ 8 ໂມງ 00 ອັນນີ້ເປັນຕອນເວັນໃສ່ AM ເນາະ. ຫົວຂໍ້ຂ່າວແນວໃດ? ຫົວຂ່າວຄືກອງປະຊຸມຫຍັງ ກອງປະຊຸມຫຍັງ ຈັ່ງຊັ້ນແຫຼະ ຄືມັນມີກອງປະຊຸມຫຍັງແດ່ ສົມມຸດວ່າກອງປະຊຸມເນາະ ກອງປະຊຸມໜຶ່ງ ປາ ຫຍັງກໍເວົ້າໄປເນາະ ກອງປະຊຸມ ປາ ໄປ ສະຖານທີ່ຢູ່ໃສ ສົມມຸດວ່າເດີ່ນເຕະບານ ຫຼືວ່າແມ່ນຫຍັງ ໂຮງຮຽນບໍ ສົມມຸດວ່າໂຮງຮຽນຕົວນີ້ ໂຮງຮຽນ ກ ໂຮງຮຽນ ຄ ຂຽນໄວ້ເນາະ ໂຮງຮຽນ ໂຮງຮຽນ ອັນນີ້ຂຽນໄປຈັ່ງຊີ້ ພະນັກງານນີ້ແຫຼະ ພະນັກງານກໍຄືຜູ້ໃດຫັ້ນແຫຼະ ຈະແຕ່ງຜູ້ໃດໄປຫັ້ນແຫຼະ ຄືຍົກຕົວຢ່າງວ່າແຕ່ງຂ້າພະເຈົ້າໄປຊະ ຢູ່ໂຮງຮຽນນີ້. ສະຖານະ ສະຖານະແນວໃດ? ສະຖານະກໍຄືຍັງນັ້ນແຫຼະ ສ່ວນຫຼາຍເຮົາແຕ່ງ ຫົວໜ້າເພິ່ນແຕ່ງຄືຈະໃສ່ຍັງເນາະ ຍັງແນວໃດ? ຍັງບໍ່ທັນໄດ້ໄປເອົາເທື່ອເນາະ. ສົມມຸດວ່າເຮົາໄປເອົາມາແລ້ວ ຂໍ້ມູນເຮົາຄົບເປະ ເຮົາເຮັດວຽກຂອງເຮົາຮຽບຮ້ອຍ ເຮົາສາມາດມາບັນທຶກຂໍ້ມູນຂອງເຮົາໃສ່ບັນທຶກນີ້ ແລ້ວກໍມາອັບເດດນີ້ວ່າໄປເອົາແລ້ວເນາະ. ຂໍ້ມູນທີ່ໄປເອົາແລ້ວນີ້ຈະມາສະຫຼຸບຢູ່ໃນຂໍ້ມູນຈິງ ຕົວນີ້ ຂໍ້ມູນຈິງຕົວນີ້ກໍຄືຂໍ້ມູນທີ່ສະຫຼຸບເງິນນ້ຳມັນ ເງິນຫຍັງທີ່ເຮົາໄປເອົາຂ່າວ ຈະມີຄົນມາສະຫຼຸບໃຫ້ ແລ້ວເຮົາຈະໄດ້ຂໍ້ມູນຈາກຕົວນີ້ໄປຕີເປັນເງິນເນາະ ຕົວນີ້ເນາະ. ຕົວນີ້ຖ້າຫາກວ່າເຮົາບໍ່ອັບເດດຂໍ້ມູນ ເຮົາໃສ່ແຕ່ຍັງນີ້ ມັນກໍຈະບໍ່ມາຢູ່ນີ້ ເຮົາກໍຈະບໍ່ໄດ້ຜົນປະໂຫຍດນີ້ເນາະ. ອັນນີ້ເຮົາໃສ່ຍັງ ເຮົາກໍບັນທຶກ ໂອເຄ. ຕົວນີ້ ຕົວຍັງນີ້ ຕົວຢູ່ໃນໜ້າຕາລາງຕົວນີ້ນີ້ ມັນຈະຢູ່ບໍ່ເກີນ 5 ມື້ເນາະ ເກີນ 5 ມື້ມັນຈະດຣອບຕົວເອງໄປຢູ່ໃນໜ້າຄ້າງ ຄ້າງນີ້ ຖ້າຫາກວ່າມັນຢູ່ໃນໜ້າຄ້າງຕົວນີ້ ເຮົາບໍ່ສາມາດແກ້ໄຂໄດ້ ແລ້ວຖ້າຫາກວ່າມັນຍັງຢູ່ບ່ອນນີ້ ເຮົາກໍສາມາດແກ້ໄຂໄດ້. ຄືຍົກຕົວຢ່າງວ່າອັນນີ້ ມັນກໍຢູ່ນີ້ ຍ້ອນວ່າສະຖານະມັນຍັງຄ້າງ ແຕ່ວ່າຄວາມໝາຍຄື ເຮົາຍັງສາມາດແກ້ໄຂໄດ້ ເພາະວ່າມັນຍັງບໍ່ເກີນ 5 ມື້ເນາະ. ສົມມຸດວ່າເຮົາໄປເອົາຂ່າວ ເຮົາຂາດຄວາມຮັບຜິດຊອບມາ ເຮົາເອົາຂ່າວມາເຮັດວຽກຂອງເຮົາຮຽບຮ້ອຍ ແຕ່ເຮົາບໍ່ໄດ້ບັນທຶກ ເກີນ 5 ມື້ ມັນກໍຈະດຣອບຕົວເອງລົງ ເປັນບໍ່ໄດ້ບັນທຶກ ບໍ່ໄດ້ຫຍັງ ເຮົາບັນທຶກກໍແມ່ນ ແຕ່ວ່າເຮົາບໍ່ໄດ້ອັບເດດຂໍ້ມູນຂອງເຮົາ ຫຼືວ່າຫົວໜ້າເພິ່ນຫາກຊິອັບເດດໃຫ້ ຕົວນີ້ ຖ້າຫາກວ່າເຮົາທັນ ເຮົາອັບເດດກ່ອນກໍດີ ເພື່ອຜົນປະໂຫຍດຂອງເຮົາຫັ້ນແຫຼະ ເປັນເຈົ້າການນຳກັນຫັ້ນແຫຼະເນາະ ຕົວນີ້. ສົມມຸດວ່າບັນທຶກແກ້ໄຂເປັນເອົາແລ້ວຈັ່ງຊີ້ ຂໍ້ມູນກໍຈະມາຢູ່ບ່ອນນີ້ນະ. ຖ້າວ່າຍົກເລີກ ມັນກໍຈະມາຢູ່ບ່ອນຍົກເລີກນີ້. ຍົກຕົວຢ່າງຕົວນີ້ ຕົວຍົກເລີກນີ້ ເຫັນບໍ່? ຍົກເລີກ ມັນຈະມີໜຶ່ງລາຍການເນາະ ວັນທີ 24 ເດືອນ 9 2021 ເວລາ 6 ໂມງ 30 ເຄື່ອນໄຫວນຳເຈົ້າແຂວງ ຢູ່ເມືອງເມິງ ທ້າວບຸນຈັນ ສະຖານະມັນເປັນຍົກເລີກ. ຖ້າເປັນຍົກເລີກ ເຫັນບໍ່? ມັນກາຍໄປຈັກມື້ແລ້ວນີ້ ວັນທີ 24 ເດືອນ 9 ເຫັນບໍ່? ມັນກາຍໄປຫຼາຍມື້ແລ້ວ. ທີ່ຈິງມັນຈະຕ້ອງຍັງຢູ່ນີ້ ແຕ່ວ່າມັນບໍ່ຢູ່ແລ້ວ ເພາະວ່າເຮົາຍົກເລີກ ຍົກເລີກເທົ່ານັ້ນທີ່ບໍ່ຢູ່ ທີ່ກາຍກວ່າ 5 ມື້ມັນຈະບໍ່ຢູ່. ສົມມຸດວ່າຍົກເລີກ ແຕ່ມື້ອື່ນແກ້ໄຂວ່າເປັນໄປ ກໍສາມາດແກ້ໄຂໄດ້ ເພາະມັນກາຍໄປຫຼາຍມື້ ມັນກໍຈະບໍ່ເຫັນ ບໍ່ໂຊ. ສະແດງເຮົາຍົກເລີກແລ້ວ ເຮົາບໍ່ໄດ້ມາເບິ່ງເນາະ. ນີ້ຕົວໜ້າສະແດງນີ້ ຕົວໜ້າສະແດງນີ້ກໍຈະເປັນໜ້າສະແດງຄົນໄປເອົາຂ່າວ ຕົວນີ້ເຫັນບໍ່? ຕົວທີ່ເຮົາພິມໄປເມື່ອກີ້ນະ ມັນກໍຈະມາໂຊຢູ່ນີ້ ໂຊຢູ່ນີ້ຍ້ອນຫຍັງ? ຍ້ອນວ່າພະນັກງານທຸກໆຄົນ ບໍ່ຈຳເປັນແທ້ໆ ບໍ່ໄດ້ເຂົ້າຢູ່ນີ້ເນາະ ເພາະວ່າເຮົາຈະໄດ້ແຍກໜ້າຈໍຕົວໜຶ່ງເອົາມາໄວ້ຢູ່ທາງເຂົ້າອອກ ເພາະວ່າທຸກຄົນໄປເອົາຂ່າວ ກໍຈະໄດ້ເບິ່ງວ່າຕົວເອງໄດ້ຖືກໄປບ່ອນໃດ ບ່ອນໃດ ບ່ອນໃດເນາະ. ເວລາເອົາແລ້ວ ເຮົາຈະມາອັບເດດຕົວເອງໃຫ້ມັນ ເຮົາຈະໄດ້ຮູ້ວ່າຕົວເອງຫັ້ນໄປບ່ອນໃດມື້ນີ້. ໂຕຂໍ້ມູນໂຕທີ່ໂຊຢູ່ຕາຕະລາງຕົວນີ້ ກໍຄືຈະໂຊສະເພາະຂໍ້ມູນວັນທີປັດຈຸບັນກັບວັນທີປັດຈຸບັນກັບວັນທີຫຼາຍກວ່າວັນທີປັດຈຸບັນ ບໍ່ເກີນ 5 ມື້ເນາະ. ຖ້າຫາກວ່າເຮົາປ້ອນ ສົມມຸດວັນທີ 21 ເນາະ ມື້ນີ້ເຮົາປ້ອນຮອດວັນທີ 25 ມັນຈະເຫັນຢູ່ວັນທີ 25 ປ້ອນຮອດວັນທີ 26 ວັນທີ 26 ຍັງຈະບໍ່ເຫັນເທື່ອ ນອກຈາກວ່າມື້ຖັດໄປຈະເປັນວັນທີ 22 ວັນທີ 26 ຈຶ່ງຄ່ອຍມາໂຊເນາະ ເປັນແບບນີ້ ເພາະວ່າມັນຈະໂຊຫຼາຍ ກະມັນຈະເກະກະເນາະ ເຮົາຈະໄດ້ດຣອບລົງໃຫ້ມັນໜ້ອຍ ໃຫ້ເກີນ ບໍ່ໃຫ້ ສົມມຸດວ່າມື້ນີ້ເປັນວັນສຸກຈັ່ງຊີ້ເນາະ ວັນສຸກ ວັນເສົາ ວັນອາທິດ ມັນຈະບໍ່ມີເດ້ວັນເສົາ ວັນອາທິດ ມັນຈະເປັນວັນທີ 24 25 ຈັ່ງຊີ້ເນາະ. ວັນເສົາ ວັນອາທິດກໍຈະບໍ່ມີ ມັນກໍຈະເອົາວັນທີ 25 ມາໂຊ ເພາະວ່າສົມມຸດວ່າມື້ນີ້ ມື້ອື່ນເປັນວັນທີ ມື້ອື່ນເປັນວັນສຸກ ວັນທີ 26 ກໍຈະມາໂຊຄືກັນ ຖ້າຫາກວ່າມີອັນລາຍການໄປມື້ຖັດໄປເປັນວັນທີ 26 ມີລາຍການຖັດໄປນະ ມີຄົນຈອງນະ ວັນທີ 26 ມັນກໍຈະມາໂຊ ຖ້າຫາກວ່າມື້ນີ້ເປັນວັນທີ 22 ເນາະ ຍົກຕົວຢ່າງ ແລ້ວວັນທີທີ່ຕ່ຳກວ່າວັນທີປັດຈຸບັນມັນກໍຈະບໍ່ໂຊ ວັນທີຕ່ຳກວ່າປັດຈຸບັນ ສົມມຸດວ່າມື້ນີ້ເປັນວັນທີ 21 ແຕ່ມື້ວານນີ້ເປັນວັນທີ 20 ເຊິ່ງມື້ວານນີ້ໄດ້ຂຶ້ນໄປຕາຕະລາງແລ້ວ ທຸກໆຢ່າງເຮົາໄດ້ໄປເຄື່ອນໄຫວວຽກສຳເລັດທຸກຢ່າງ ມັນກາຍມື້ໄປແລ້ວ ສະແດງວ່າມັນບໍ່ເປັນຂໍ້ມູນທີ່ຫາ ເປັນຂໍ້ມູນທີ່ບໍ່ໄດ້ເຄື່ອນໄຫວອີກຕໍ່ໄປ ມັນກໍຈະບໍ່ມາໂຊຢູ່ໃນນີ້ເນາະ. ອັນນີ້ກໍຈະເປັນຕາຕະລາງໂຊຂໍ້ມູນ ຕາລາງວິວຢູເຊີເນາະ. ຕົວນີ້ ຕົວລຸ່ມນີ້ ໂຕໜັງສືແລ່ນຕົວນີ້ກໍຈະເປັນໜັງສືໂຕຂ່າວ ຂ່າວອັນລ່າສຸດທີ່ຜູ້ທີ່ມາບັນທຶກ. ສົມມຸດວ່າເຮົາເອົາຂ່າວມາບັນທຶກລ່າສຸດ ມັນກໍຈະໂຊໃຫ້ເຮົາ ຕົວນີ້ກໍຄືກັນ ນີ້ກໍຈະເປັນຂ່າວລ່າສຸດ. ຕໍ່ມາກໍຈະເປັນຕົວນີ້ ຊິເວນຍາມນີ້ ຊິເວນຍາມນີ້ກໍຄື ຫ້ອງການເຮົາຈະເປັນຫ້ອງການທີ່ຄ່ອນຂ້າງຈະປ່ຽນກັນ ມັນຄ່ອນຂ້າງຈະໃຫຍ່ເນາະ ປ່ຽນກັນເຂົ້າອອກຍາມ ເພື່ອຄວາມປອດໄພຫັ້ນແຫຼະ ປ່ຽນກັນເປີດໂທລະໂຄ່ງແຕ່ລະມື້ແຕ່ລະເດືອນ. ທຸກໆຄົນທີ່ເຂົ້າມາຍາມ ຫຼືວ່າມາປະຈຳການຕອນເດິກ ຕອນຄື ຕອນຄ່ຳຫັ້ນນະ ຈະຕ້ອງໄດ້ບັນທຶກຂໍ້ມູນຢູ່ນີ້ ເພື່ອທີ່ເຮົາຈະໄລ່ເອົາເງິນຍາມ ເງິນອີ່ຫຍັງຕ່າງໆເນາະ. ຕົວນີ້ກໍຈະມີບັນທຶກເວລາ ແລ້ວກໍເປັນໜ່ວຍ ສົມມຸດວ່າເຮົາໜ່ວຍຢູ່ໃນຫ້ອງການເຮົາຈະມີຫ້າໜ່ວຍເນາະ ສົມມຸດວ່າຕົວເອງເປັນຖືກໜ່ວຍຫຍັງ ໜ່ວຍຫຍັງກໍເອົາໃສ່ນີ້ ຜູ້ທີໜຶ່ງແມ່ນໃຜ ເພາະວ່າມັນຍາມບໍ່ຕ່ຳກວ່າສອງຄົນເນາະ. ຜູ້ທີໜຶ່ງແມ່ນຜູ້ທີ່ນີ້ ຜູ້ສອງເດ້ຜູ້ນີ້ ຜູ້ທີສາມນີ້ ຖ້າຫາກວ່າມີກໍເອົາໃສ່ ຖ້າຫາກວ່າບໍ່ມີກໍບໍ່ຕ້ອງໃສ່ກໍໄດ້. ຄືຂ້າພະເຈົ້າເປັນອາສາສະໝັກ ຢາກມາຍາມນຳເຂົາ ກໍມາຍາມກໍໃສ່ໄດ້ເນາະ. ກໍຈະມີໜ່ວຍ ມີວັນທີ ຜູ້ທີໜຶ່ງ ຜູ້ທີສອງ ຜູ້ທີສາມ ຖ້າມີຈັດການ ສາມາດລົບ ສົມມຸດອັນນີ້ບໍ່ຖືກກໍໄດ້ເນາະ. ຕໍ່ມາກໍຈະເປັນນອກໂມງ ຕົວນອກໂມງຕົວນີ້ ນອກໂມງຕົວນີ້ກໍຄ້າຍໆຄືເຮົາໃສ່ QR code ນັ້ນແຫຼະເນາະ ແຕ່ວ່າດຽວນີ້ຍັງບໍ່ໃສ່ QR code ເທື່ອ. QR code ນັ້ນແຫຼະ ກໍຄືຍົກຕົວຢ່າງວ່າ ຄຳເພັງຈັ່ງຊີ້ເນາະ ເຮັດວຽກປົກກະຕິມັນ ວຽກປົກກະຕິເລີກ 4 ໂມງເຄິ່ງຈັ່ງຊີ້ເນາະ. ດຽວນີ້ມັນເວລາ ສົມມຸດວ່າ 5 ໂມງ ເຮົາເລີກວຽກ 5 ໂມງ ເຮົາກໍສາມາດໃສ່ຊື່ຕົວເອງ ແລ້ວກໍບັນທຶກເວລາອອກປັດຈຸບັນ ເຮົາກໍໄລ່ກັບເຮືອນໄດ້. ມັນກໍຈະເອົາວັນທີປັດຈຸບັນ ແລ້ວກໍເວລາປັດຈຸບັນມາ ມາໂຊໃຫ້ເນາະ. ຄືເຮົາຍິງ QR code ຫັ້ນແຫຼະ ຕິດບາດດຽວເນາະ ເວລາເຂົ້າເວລາອອກມັນຈະບັນທຶກຢູ່ນີ້. ເວລາທີ່ເຮົາສະຫຼຸບຕົວຈິງ ເຮົາກໍຈະມາເບິ່ງວ່າວັນທີມື້ນີ້ເຮົາອອກໄປເກີນເວລາຈັກມື້ ຈັກມື້ ຈັກມື້ ວັນທີ ມື້ນີ້ມັນເກີນເທົ່າໃດ ຈັກໂມງ ຈັກໂມງ ຈັ່ງຊີ້ເນາະ ເວລານີ້. ຕໍ່ມາກໍຄືຕົວນີ້ຈະເປັນສະຫຼຸບ ສະຫຼຸບແນວໃດ? ສະຫຼຸບກໍຄືສະຫຼຸບລາຍການທັງໝົດທັງມວນນີ້ແຫຼະທີ່ເຮົາເຮັດ ອາດຈະສະຫຼຸບເປັນເດືອນ ເປັນປີ ເປັນອັນນັ້ນກໍໄດ້ເນາະ. ອັນນີ້ສົມມຸດວ່າໃນເດືອນນີ້ເຮົາກົດໃນເດືອນນີ້ເນາະ ກົດໃນເດືອນນີ້ ກົດຄົ້ນຫາ ຄົ້ນຫາ ເຮົາຢາກຮູ້ວ່າຂ່າວເຫດການໃນເດືອນນີ້ນີ້ ມັນມີຈັກຂ່າວ ເຮົາກົດ copy ມາໃສ່ ທັງໝົດທັງມວນມີ 22 ເນາະ ເຫັນບໍ່? ອັນນີ້ນະ ອັນນີ້ເຮົາຈະຕ້ອງໄດ້ປັບປຸງ ເພາະວ່າເຮົາຈະເຮັດອີກ ເພາະວ່າບໍ່ໃຫ້ມັນມາຄີ ຫຼືວ່າມາ copy ອີກແລ້ວ. ເຮົາຈະສະຫຼຸບປຸບໃຫ້ມັນເຂົ້າໄປໜ້າແບບນີ້ເລີຍ ສະຫຼຸບປຸບແລ້ວໃຫ້ມັນໂຊຢູ່ນີ້ເລີຍ ມີຈັກຂ່າວ ຈັກຂ່າວ ໃຫ້ມັນໂຊ ຄືຕົວນີ້ເນາະ. ແບບນີ້ເລີຍເນາະ ສະຫຼຸບປຸບແລ້ວໃຫ້ມັນໂຊແບບນີ້. ຕົວນີ້ກໍໂຊຄືກັນ ແຕ່ວ່າມັນ ດຽວນີ້ມັນເປັນເວລາວັນທີ 21 ແລ້ວ ມັນກໍເລີຍບໍ່ເຫັນຢູ່ໃນນີ້ ເພາະມັນຍັງບໍ່ມີການເຄື່ອນໄຫວເທື່ອ ມັນຍັງບໍ່ມີ ຕົວນີ້. ສົມມຸດຍົກຕົວຢ່າງວ່າ ຄົ້ນຫາ ຮັບຂ່າວ ຂ່າວເຟສບຸກນີ້ມີຈັກຂ່າວເດືອນນີ້ copy ເຮົາກໍສາມາດຄົ້ນຫາ ເຫັນບໍ່ 68 ຂ່າວ ເຮົາສາມາດສະຫຼຸບເປັນຕົວເລກໃຫ້ເຂົາ ຫຼືວ່າປິ່ນຂໍ້ມູນໃຫ້ເຂົາກໍໄດ້ເນາະ. ເຂົາກໍຊິໄປສະຫຼຸບໃຫ້ພະແນກຕ່າງໆ ນີ້. ສຳລັບລະບົບຕົວນີ້ກະບໍ່ໄດ້ຍາກເນາະ ສຳລັບບັນດາເມືອງ ຫຼືວ່າແຂວງອື່ນໆທີ່ຕ້ອງການຈະໃຊ້ງານ ກະສາມາດຕິດຕໍ່ພົວພັນມາໄດ້ ຈະໃຊ້ປັບປຸງ ຫຼືວ່າແກ້ໄຂໃຫ້. ຕົວນີ້ກະຂຽນມາກໍບໍ່ໄດ້ຍາກເນາະ ມັນຄ່ອນຂ້າງຈະອັບເດດເລື່ອງດີໄຊເນາະ ເລື່ອງດີໄຊຄ່ອນຂ້າງຈະອັບເດດຫຼາຍ ອາດຈະປັບປຸງຫຼາຍ ແຕ່ຊ່ວງຫຼັງໆບໍ່ຄ່ອຍມີເວລາເບິ່ງເນາະ ກໍເລີຍປ່ອຍໄປ ເວລາມາໃຊ້ງານຕົວຈິງເບິ່ງສອງສາມມື້ ຫຼືວ່າສີ່ຫ້າມື້ ຫຼັງໆນີ້ມາເບິ່ງ ໂອ້ຍ ຄ່ອນຂ້າງຈະຍັງສັບສົນຢູ່ ຍັງມີຂໍ້ທີ່ຕ້ອງໄດ້ປັບປຸງແກ້ໄຂຢູ່ ກໍເລີຍມາແນະນຳ ຊິມີວິທີປັບປຸງແກ້ໄຂແນວໃດກໍຂໍໃຫ້ຄອມເມັນມາແດ່ເນາະ ວ່າ ເອີ ແບບນີ້ມັນຍາກ ແບບນີ້ມັນສະບາຍ ຕ້ອງປ່ຽນແບບນີ້ ຕ້ອງປ່ຽນແບບນີ້ ກໍສາມາດບອກມາໄດ້ເນາະ ກໍຈະປັບປຸງໃຫ້. ໂອເຄ ຕົວນີ້ກໍສາມາດໃຊ້ງານໄດ້ ທຸກມື້ກໍໃຊ້ງານໄດ້ທຸກມື້ເນາະ. ໂອເຄ ສຳລັບລະບົບຕົວນີ້ກໍຄືຈະມີແຕ່ເທົ່ານີ້ເນາະ. ຂໍຂອບໃຈ.